ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ທີ່ເຄົາລົບ ແລະ ຮັກແພງ ບໍ່ວ່າພີ່ນ້ອງທີ່ຢູ່ທັງພາຍໃນເນາະ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດ ພີ່ນ້ອງເອີຍເນາະ. ຕອນນີ້ບ່າວລິດຢູ່ທີ່ພູແດງ ເມືອງຊານໄຊ ແຂວງອັດຕະປື ພີ່ນ້ອງເນາະ ຈະມາຖ່າຍສົບຊາກເນາະ ລົດຖັງທີ່ຖິ້ມໄວ້ໃນສົງຄາມໂຊວຽດ ພີ່ນ້ອງເນາະ ໃນຍຸກກ່ອນ ແລະ ບ່າວລິດຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນໄດ້ຊົມ ພີ່ນ້ອງເອີຍເນາະ. ນີ້ຈຸດທີ່ຕັ້ງນີ້ກໍຄືຈຸດພູແດງເນາະ ພີ່ນ້ອງເນາະ ເມືອງຊານໄຊ. ທາງລຸ່ມກໍມີນ້ຳເຂື່ອນນະ ພີ່ນ້ອງເນາະ ເປັນບ່ອນຊົມວິວພາບບັນຍາກາດ ພີ່ນ້ອງເນາະ. ຕອນນີ້ກໍເວລາ 9 ໂມງແລ້ວ ບ່າວລິດມາຈາກເມືອງຊານໄຊ ກໍເລີຍແວະມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນຢູ່ນີ້ເນາະ ພີ່ນ້ອງເອີຍເນາະ. ນີ້ ອັນນີ້ມີພໍ່ແມ່ປະຊາຊົນເນາະ ທີ່ເຂົ້າມາທ່ອງທ່ຽວ ມາເບິ່ງມາຊົມ ພີ່ນ້ອງເນາະ ບັນຍາກາດຢູ່ທີ່ນີ້. ນີ້ແຫຼະບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ລົດຖັງພູແດງ ເມືອງຊານໄຊ ລົດຖັງຜະລິດຢູ່ປະເທດ ສປປ ຈີນ ໄດ້ນຳເຂົ້າມາປະເທດລາວ ຕາມເສັ້ນທາງເລກທີ 9 ຜ່ານເມືອງພິນ, ເມືອງລະນອງ ແລະ ເມືອງເຊໂປນ ແຂວງສະຫວັນນະເຂດ, ຜ່ານເມືອງຕາໂອ້ຍ ແຂວງສະຫວັນນະເຂດ, ຂ້າມແມ່ນ້ຳເຊກອງ ຢູ່ບ້ານບາກ ເມືອງກະລຶມ, ຜ່ານເມືອງດາກຈຶງ ລົງທົ່ງເຫຼັກ ແຂວງເຊກອງ, ລົງໄປບ້ານດາກນົງ, ໄປບ້ານດາກປອກເກົ່າ, ໄປບ້ານດາກຮຽດເກົ່າ, ໄປທາງພູແດງ ເມືອງຊານໄຊ ແຂວງອັດຕະປື. ຈຸດປະສົງ ແລະ ເປົ້າໝາຍການເຄື່ອນໄຫວຂອງລົດຖັງໄປນັ້ນແມ່ນເພື່ອປົດປ່ອຍໄຊງ່ອນພາກໃຕ້ຫວຽດນາມ ໃນລະຫວ່າງເດືອນທີ 10 ປີ 1969 ຫາປີ 1970 ໃນຈຳນວນຫົກຄັນທີ່ເຄື່ອນໄຫວເດີນທາງມາຮອດເມືອງຊານໄຊ ໄດ້ຖືກຍຶດ, ຖືກຍົນຖິ້ມລະເບີດໃສ່ຕາຍຄ້າງ ມີຄື ໜຶ່ງ ເຂດທົ່ງເຫຼັກເນາະ ຈຳນວນໜຶ່ງຄັນ, ສອງ ເຂດບ້ານດົງ ບ້ານດາກນົງ ຈຳນວນໜຶ່ງຄັນ, ສາມ ເຂດບ້ານຈະເລີນໄຊ ຫ້ວຍນ້ຳສຸ ຈຳນວນໜຶ່ງຄັນ, ສີ່ ເຂດບ້ານດາກຮຽດເກົ່າ ຈຳນວນໜຶ່ງຄັນ, ຫ້າ ເຂດພູແດງ ຈຳນວນສອງຄັນ. ຄັນທີ່ຍັງເຫຼືອໃນປັດຈຸບັນນີ້ແມ່ນຄັນທີຫົກ. ລົດຖັງແມ່ນພາເຂົ້າໃນຂະບວນສົງຄາມໂລກຄັ້ງທີສອງ ຫວຽດນາມເອົາມາເພື່ອປົດປ່ອຍໄຊງ່ອນພາກໃຕ້ຂອງຫວຽດນາມ ກໍຄືສາມຊາດອິນໂດຈີນໃນເມື່ອກ່ອນ ປະເທດລາວ, ປະເທດຫວຽດນາມ ແລະ ປະເທດກຳປູເຈຍ. ມາໃນຍຸກປັດຈຸບັນໄດ້ເປັນຍຸກແຫ່ງສັນຕິພາບ ເອກະລາດ ປະຊາທິປະໄຕ. ລົດຖັງເປັນພາຫະນະວັດຖຸທີ່ເສດເຫຼືອຈາກສົງຄາມ ເຊິ່ງເປັນຮ່ອງຮອຍປະຫວັດສາດທີ່ຍັງເຫຼືອ ແລະ ກາຍເປັນທີ່ລະນຶກ ຖ່າຍທອດຄວາມຮູ້ໃຫ້ແກ່ລູກຫຼານ ແລະ ຄົນທົ່ວໄປ ເພື່ອຈົດຈຳທາງດ້ານປະຫວັດສາດແຫ່ງການນຳພາຂະບວນການຕໍ່ສູ້ອັນດຸເດືອດ ຂ້ຽວຂາດ ຫຍຸ້ງຍາກສັບສົນ ທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອຂອງບັນພະບຸລຸດ ແລະ ປະຊາຊົນບັນດາເຜົ່າ. ຈາກນັ້ນມາກໍເລີຍຖືກດິນຖົມປະມານ 30 ປີ. ຕໍ່ມາໄດ້ມີການພັດທະນາສ້າງສັນທາງປີ 2005 ໄດ້ພົບເຫັນຊາກສົບລົດຖັງດັ່ງກ່າວຢູ່ໃນສະຖານທີ່ແຫ່ງນີ້. ນັບແຕ່ນັ້ນມາ ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຂຶ້ນບັນຊີເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດຈົນມາຮອດປັດຈຸບັນ.